ນ້ຳຫຼາຍແລ້ວ ໄປບໍ່ໄດ້. ເຮັດຫຍັງບາດນີ້ ໄປບໍ່ໄດ້ແລ້ວບາດນີ້. ນ້ຳຫຼາຍແລ້ວ. ໂອ້ຍ ປາກໍຫຼາຍພຸ້ນນະ. ປາ ເຈົ້າເບິ່ງປານີ້ ນ້ອງໄລ ປານ້ອຍນີ້ ເຈົ້າເບິ່ງຫາ ທຳມະຫຼາຍ ໝູ່ນະ ມັນຊຶງນະ. ຕາຜູ້ສາວເນາະ. ເຮັດຫຍັງ ເຮັດຫຍັງ ເຮັດຫຍັງ? ເນຍ ມັນລົ້ມບໍ່? ຂອງຂ້ອຍນີ້ກໍສັ່ນອີ່ຫຼີເດ້. ຂາເຂົ້າບໍ່ເປັນນະ. ລົດໃຜກໍ ຈະວ່າລົດໃຜ? ລົດນ້າບ່າວເຮົາ ລົດນ້າບ່າວ. ແມ່ນ ຜູ້ຢູ່ອັນທີ່ເຮືອນນະເດ້. ຜູ້ຍ່າງຂຶ້ນກິນນີ້ບໍ່? ບໍ່ແມ່ນບໍ່ ຜູ້ມາກິນ? ຜູ້ອັນງູກັດນັ້ນແຫຼະ ລົດນີ້. ເອົາ ຜູ້ຊາຍຫຼືແມ່ຍິງຊະ ຜູ້ງູກັດ? ຜູ້ຊາຍ. ຜູ້ຊາຍບໍ່? ໂອ້ ແນວໃດ ໄປເຮັດວຽກໄດ້ເງິນຫຼາຍຢູ່ບໍ່? ໄດ້ບໍ່ຫຼາຍ. ກໍໄດ້ຈັກແກ້ວນີ້? ໝົດແລ້ວ. ໝົດແລ້ວ. ໂອ້ ແລ້ວນ້ອງໃຈເນາະ ຢ້ານແຕ່ໄດ້ກິນນ້ຳເນາະ. ໝົດແລ້ວ. ໄດ້ຢູ່ກວດໜຶ່ງ. ໄດ້ຢູ່ກວດໜຶ່ງ. ແມ່ນ. ອໍ ຊິໄດ້ກິນແທ້ບໍ່ກວດໜຶ່ງນີ້ເນາະ? ໄດ້ກິນ. ເອົາ ມື້ນີ້ເຮົາ ຖ້າເຮົາບໍ່ໄດ້ກິນກວດໜຶ່ງ ເຮີ້ຍ ກວດຫຍັງວະ ກວດໜຶ່ງນີ້? ກວດເບຍ. ກວດເປົ່າ ຊິບໍ່ກິນໄດ້ກວດເປົ່າ. ໄປ ຍ່າງບາດນີ້. ບາດນີ້ໄຕ່ຂົວໄດ້ ບາດນີ້ໄດ້. ຄ່ອຍໆເດີຜູ້ສາວ. ສູງຂະໜາດເນາະທຸກຄົນເນາະ. ຕອນນັ້ນແຫຼະ ຂ້າມໄດ້ທຸກຄົນ ນ້ຳບໍ່ຫຼາຍ. ສະບາຍດີຜູ້ບ່າວ. ມາແຕ່ໃສ? ມາແຕ່ໃສ? ມາແຕ່ພະ. ໂອ້ ຜູ້ບ່າວເນາະ ຜູ້ບ່າວບ້ານຕາດ. ໂອ້ ຕະກ້າຄັບ ຕະກ້າມອງນ້ອງໄດ້ຍາວເທົ່ານີ້ແລ້ວບໍ່? ປະມານນີ້ແຫຼະ. ຫຶ? ປະມານນີ້ແຫຼະ. ເຈົ້າໄດ້ນາຄົນລະບ່ອນບໍ່ນາ? ກັບຜູ້ນີ້ນີ້. ກໍເຮັດນຳດຽວນີ້. ເຮັດນຳດຽວລວມດຽວ. ເຮັດໄດ້ຫຼາຍລະປັນກັນບໍ່ ຫຼືວ່າແນວໃດ? ບໍ່ ໃສ່ເລົ້າດຽວກິນ ໃສ່ເລົ້າດຽວກິນພ້ອມດຽວ. ເວລາໜຶ້ງເດ້ ໜຶ້ງຄົນລະບ່ອນບໍ່? ຄົນລະມວຍ. ຄົນລະບ່ອນເລີຍ. ອໍ ຄົນລະບ່ອນເນາະ. ສະບາຍດີ. ໄປໃສ? ໄປວັດພອຍ. ໂອ້ຍ ໄປເອົາຄູນ ວັດພອຍ. ເພິ່ນວ່າຊິມາມອບເງິນທຳບຸນນຳ 500,000. ໂອ້ຍ ເຮັດໄດ້ຈ້ະ. ກໍໄດ້ລົງກ່ອນແຫຼະ. ຂ້ານ້ອຍຮັບແລ້ວ ຂ້ານ້ອຍຈັ່ງມອບໃຫ້ອາຍາຕໍ່ກໍໄດ້. ເອີ ກໍໄດ້ ເອີ ເຮັດກໍໄດ້. ນີ້ໆ ເພາະວ່າເພິ່ນມອບກໍມອບ. ເອີ ລ້ຽງໃຫ້ຢູ່ດີມີແຮງເດີລູກເດີ. ເອີ ກັບພະລະ. ໂດຍ ໂດຍ. ໄປເອົາຍອດອັນນັ້ນ ເບ້ຍກໍຄູນ ຄູນບໍ່? ເອີ ໃສ່ລົດຍັງບາດນີ້. ເອີ ເອົາລົດຈັ່ງນັ້ນມາ ເອົາທອງເດ້ ມາແລ້ວບໍ່ຈັກຫັ້ນ. ເຈົ້າກໍໄປນຳເພິ່ນບໍ່? ບໍ່ແຫຼະ ມີໃຜໄປ ອັນນີ້ໂທມາກິນກາເຟ ມາກິນກາເຟໂລດ. ບໍ່ມີວຽກເລີຍ. ເອີ ໄປເອົາໄປສົ່ງອັນແຄມທາງອັນ ບໍ່ກວດຄືເບິ່ງນີ້ແຫຼະ. ແນວໃດ ຄືແປກໆເນາະ ນ້ອງໃຈເນາະ ຄືແປກໆແທ້. ອ້າວ ກໍສູງກວ່າຄົນເດ້. ໂອ້ ເອົ້າ ຄົນເຕ້ຍ ຢ້ານວ່າມາແຕ່ທຳງານລອບນີ້ວ່າ ຫ້ວຍ ຄືວ່າແປກໆແທ້ ຄືອາລົມດີແທ້. ປົກກະຕິດີ. ເອີ ປົກກະຕິ. ປົກກະຕິບໍ່? ຢ່າວ່າເຈີໜູຄູ່ລະ. ບໍ່ໄດ້ ບໍ່. ໂອ້ ບໍ່ມີເນາະ. ເອີ ເອົາໄວ້ໃນໃຈນັ້ນແຫຼະເນາະ ມີບໍ່ມີກະ ໃຜຊິບອກຄວາມລັບເນາະ ບອກຄວາມລັບຜູ້ບ່າວກໍຮູ້ຈັກແຫຼະເນາະ. ນ້ອງໃຈເດ ຢູ່ບ້ານນີ້ງຽບໆນະລາເດ້ ນ້ອງໃຈ ນ້ອງໃຈເດ ຄືເກົ່າບໍ່ນະເຈົ້າກະ? ຄືເກົ່າ. ບໍ່ມີ ລົດປະຈຳບ້ານ. ໂອ້ ເພິ່ນນອນຢູ່ນີ້ເລີຍບໍ່ນີ້? ເຂົ້າຕະກ້າ. ເຂົ້າຕະກ້າ. ຄວາຍຍັງບໍ່ທັນໄດ້ມັດ ຄວາຍງົວເນາະ ຕາມເບິ່ງເຫັນຮອຍ. ຍັງມັດໂທມັດນັ້ນ. ທີ່ວ່າເຮັດນີ້ມີແຕ່ເອົາແຕ່ຊາວບ້ານບໍ່ມາເຮັດອ້າຍ? ແມ່ນແຫຼະ ແຮງງານຊາວບ້ານ ແລ້ວກໍມີນາຍຊ່າງນຳພາ. ອໍ ນາຍຊ່າງເຮົາຈ້າງໂດຍສະເພາະເລີຍເນາະ? ແມ່ນແຫຼະ ບ້ານນີ້ແຫຼະຈ້າງ. ອໍ ຈົວຍັງເຫຼືອຢູ່ເນາະ. ໂອ້ ຈັກອົງຈົວນີ້? ມາມື້ເຊົ້ານີ້ສອງ ບວດໃໝ່ອີກ. ອໍ ເມື່ອກ່ອນນີ້ຄືສາມອົງ ສາມອົງ ສີ່ອົງ ເປັນຫ້າແລ້ວ ໄປເປັນສາມ. ໂອ້ ເຂົ້າມານີ້ເນາະ ໂຮມດີ. ປ້າ ອາດຈະຫຼາຍປີທຸກຄົນເດ້ ຕົ້ນໃຫຍ່ຂະໜາດນີ້. ປ້າໂທ້ ຕົ້ນໃຫຍ່ຂະໜາດ. ອ້າຍເກີດທັນແລ້ວບໍ່ນີ້? ຕົ້ນໄມ້ໃຫຍ່ເທົ່ານີ້. ບໍ່ທັນແຫຼະ. ປ້າໂທ້ເນາະ. ຄືເທື່ອແຫຼະ ຂ້ອຍຖ່າຍເອົາເຈົ້າ ບັດນີ້ເຈົ້າຖ່າຍເອົາຂ້ອຍບັດ. ຂອບໃຈເດີ ເງິນຈຳນວນ FC ທີ່ມາສ້າງນ້ຳກະທຳບຸນນຳສາລາໂຮງທຳຢູ່ຖ້ຳພະໃຫຍ່ບ້ານຕາດ ເປັນເງິນຈຳນວນ 500,000 ກໍໄດ້ຮັບໄດ້ຮອດໄດ້ເຖິງແລ້ວ. ຂໍໃຫ້ເປັນບຸນເປັນກຸສົນເດີ ທັງອ້າຍເພິ່ນນຳພາມາ ກັບທັງຜູ້ອຸປະຖຳ ຜູ້ຮ່ວມບຸນນຳ ກໍຂອບອົກຂອບໃຈຫຼາຍໆ. ກະຊິໃຊ້ສາທາລະນະປະໂຫຍດນຳວັດວາອາຮາມນີ້ແຫຼະ. ຂໍໃຫ້ເປັນບຸນເປັນກຸສົນເດີ ຂອບອົກຂອບໃຈຫຼາຍໆ. ການຈັດຕັ້ງທີ່ເຮົາກໍໄດ້ຮັບລະ ຂໍໃຫ້ເປັນບຸນເປັນກຸສົນ. ກະຝາກແດ່ເດີ ຝາກມາຫຼິ້ນມາທ່ຽວແດ່ເດີ ມາຫຼິ້ນມາທ່ຽວຖ້ຳພະໃຫຍ່ບ້ານຕາດ ເມືອງຍົມມະລາດ ແຂວງຄຳມ່ວນເນາະ. ກະສະຖານທີ່ກະບໍ່ໄກບໍ່ໃກ້ເນາະ ຫ່າງຈາກເທດສະບານເມືອງຍົມມະລາດປະມານ 15 ຫຼັກ. ກະຝາກ FC ທຸກທ່ານທຸກຄົນມາຫຼິ້ນມາຢ້ຽມມາຢາມແດ່ເດີ. ໃນອະນາຄົດຂ້າງໜ້າກະຊິເຮັດເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ ແລະ ທາງດ້ານວັດທະນະທຳ ແລະ ທຳມະຊາດເນາະ ເພາະວ່າຕິດພັນກັບປ່າໄມ້ແຄ້ນ ແລ້ວກະມີສະຖານທີ່ກາບໄຫວ້ທາງດ້ານວັດທະນະທຳ ກໍຄືພະໃຫຍ່ບ້ານຕາດເນາະ. ເອົາ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຂອບໃຈເດີ ທາງ FC ເພິ່ນເລັກນ້ອຍນີ້ແຫຼະ ໄລ່ເປັນມື້ເລີຍແຫຼະ ເຮັດເປັນມື້ ໄລ່ເປັນມື້. ເຮົາຈັດແບບໃດ? ຂ້ອຍຈະເອົາເປັນໜ່ວຍ ບາງມື້ກໍມື້ໜຶ່ງສອງໜ່ວຍ ບາງມື້ກໍມື້ລະໜ່ວຍ ອີງຕາມວຽກ ໜ້າວຽກມັນໜັກ ມັນບາງ ມັນເບົາ ມັນບາງສ່ຳໃດ. ຄັນວຽກຫຼາຍກໍເອົາມື້ໜຶ່ງຫົກເຈັດໜ່ວຍ ແບບນີ້ນະ. ໂດຍ ເພາະວ່າບ້ານຂ້ອຍທັງໝົດມັນຈະມີຢູ່ 20 ໜ່ວຍເດ້ ສອງກຸ່ມ 20 ໜ່ວຍກະ ເພື່ອຊິຄົບຮອບມັນກະໄດ້ເຊົາເມື່ອຍຫຼາຍເຕີບ. ອໍ ສົມມຸດມື້ໜຶ່ງສອງໜ່ວຍກະ 10 ມື້ກະຈັ່ງຄົບຮອບອີກເດ້ຊະ. ຕອນນີ້ເຮົາຢຸດກ່ອນບໍ່ອ້າຍ ຫຼືໃດນີ້? ແມ່ນ ຢຸດ. ຫຼືວ່າງົບບໍ່ພໍວ່າຈັ່ງໃດອ້າຍ? ກະຊິປະມານນັ້ນແຫຼະ ກະຮອດລະດູການລົງໄຮ່ລົງນາແດ່ ກະເລີຍຢຸດແດ່. ກະຍັງຫາແຜ່ຜາຍຢາຍສັດທາ ຫາງົບຫາທຶນຮອນມາສານຕໍ່ອີກ. ອໍ ອັນນີ້ມັນກະໝົດຫຼາຍເຕີບໄດ໋ນີ້ ສະເພາະແນວມຸງກະ 34 ລ້ານ. ໂອ້ ບໍ່ໄດ້ໄລ່ເຫຼັກໂຄງຫຼັງຄາເດ້ ເທົ່າແຕ່ແນວມຸງນີ້ເດ້ 34 ລ້ານ. ມັນກະເປືອງຫຼາຍຢູ່ດອກ. ບາດນີ້ສ້າງແມ່ນຫຍັງກະ ພວກເຮົາກະໄດ້ ຕອນນີ້ຍັງວ່າ ເວົ້າແລ້ວກະຕອນຍັງບໍ່ທັນມີເປົ້າໝາຍ ມື້ໃດຊິແລ້ວເລີຍເນາະ ຕາມເບິ່ງເຈົ້າວ່າເນາະ. ແມ່ນໆ ຍັງ ອໍ ຍັງເຮັດໄປເລື້ອຍໆນະ ຍັງເຮັດໄປເລື້ອຍໆ. ຖືວ່າຕົກແລ້ງປີໜ້າກະສານຕໍ່ອີກ ຍັງໄດ້ໂບກເສົາໂບກຫຍັງຕື່ມອີກ ຍັງທາສີທາຫຍັງ ໂອ້ຍ ຍັງຫຼາຍສິ່ງຫຼາຍຢ່າງຢູ່. ໂດຍ ຍັງຊິໄດ້ຕົກແຕ່ງຫຼາຍຢ່າງ ກະຄ່ອຍເຮັດໄປເທື່ອນ້ອຍຫັ້ນແຫຼະ.